ານເຮັດວຽກ ແລະ ມື້ຕໍ່ໄປເຮົາຍັງຊິມາລົງກັນອີກ. It's been a long time. ໄປໃສມື້ນີ້? ມື້ນີ້ເຮົາຊິມາລອງຮ້ານກັບກາເຟຢູ່ຮ້ານຕິດກາເຟ. ຕິດກາເຟ ເພາະວ່າເພິ່ນຕິດກາເຟແມ່ນບໍ່? ເພາະວ່າເຂົາກໍຕິດກາເຟລາເຕ້. ໂອເຄ ດຽວເຮົາໄປລອງເບິ່ງວ່າມັນຊິເປັນລົດຊາດຈັ່ງໃດ. ຮ້ານຢູ່ໃສຕິນາ? ຮ້ານຢູ່ໃສ? ອ້າວ ວ່າຍັງໄກຢູ່ຫວາ? ຄິດວ່າຮ້ານຢູ່ໃກ້ໆ. ນຳຕິນາມາ. ມຸ່ງໜ້າສູ່ ຄົນທີ່ນາຍັງບໍ່ໄປປານນີ້. ຕິດກາເຟ. ກາເຟ. ຢາກນັ່ງຢູ່ເນາະ ບໍ່ໄດ້ນັ່ງຊ້ຳ. ເວລາທາງລອງ ກໍມີຄວາມຮູ້ ມີສາລະ. ລອງເຂົ້າໄປໃນເບິ່ງກ່ອນບໍ່? ຮ້ານທີ່ບໍ່ເຄີຍມາ. ທີ່ນາມີສີໜ້າທີ່ດີໃຈ. ນີ້ກໍໄດ້ ນີ້ກໍໄດ້ ນີ້ກໍໄດ້. ຢາກທີ່ນາຕ້ອງເຮັດໜ້າແບບໄນສ໌ ບໍ່ຄືນະ. ທີ່ນາບໍ່ໄດ້ໄນສ໌ ທີ່ນາຕິດກາເຟ. It's been a long time. ນີ້ຈະເປັນຕົວຢ່າງຂອງລູກຄ້າທີ່ວ່າມີບັນຫາຫຼາຍ ແລ້ວກະລູກຄ້າທີ່ແບບວ່າຫຼາຍເລື່ອງ. ທຸກເທື່ອທີ່ສັ່ງກາເຟຕ້ອງຂໍຫວານໜ້ອຍ ນົມໜ້ອຍ ເພາະວ່າຕົວເອງຫວານແລ້ວ. ເພາະຕົວເອງຫວານແລ້ວ ເປັນຄົນຫວານໆ. ໂອ້ຍ ບາຍເຊສ ກໍເລີຍຕ້ອງຂໍແບບປຸກໆ ແບບຄືນໆ ແບບໜັກໆ. ບໍ່ເປັນຫຍັງຄ່ະ. ຂອບໃຈ. ແລ້ວ ທູນີ້ກິນຄືກັນ. ໜ້າຕິນາຕອນໄດ້ກາເຟ ໂອເວີ ໂອເວີ ໂອເວີ. ອຸ້ຍ ຂອງມັນພໍ. ອໍ ເຊຟເອັນວາຍຣອນເມັນເນາະ. ເຊຟເວີ ເຊຟ ເຊຟຕົວເອງກ່ອນ. ເຊຟຕົວເອງກ່ອນ. ຍິງອອກ ຍິງອອກ ແລ້ວກິນກາເຟ. ເອີ ໄດ້ແລ້ວ. ອັນນີ້ຫວານໜ້ອຍ ນົມໜ້ອຍ. ອັນນີ້ ທຳມະດາ ເປັນຄົນທຳມະດາເລີຍ. ຮ້ານນີ້ເປັນຮ້ານທີ່ຕິນາເຣຄອມເມັນ. ອັນນີ້ເປັນຄັ້ງທີສອງ. ຕອນນັ້ນລອງກິນລາເຕ້ໄອສ໌ ແມ່ນບໍ່? ອັນນີ້ເປັນເມລອນລາເຕ້ ຊຶ່ງເດລີນີ້ເມລອນນຳ. ເອົາ ຕິນາລອງກິນແລ້ວຣີວິວເບິ່ງ. ເວີ ແປກດີ ເນາະ ບໍ່ຄ່ອຍໃສ່ເນາະ. ບໍ່ຄ່ອຍກິນໄອສ໌ລາເຕ້ ມີເຈລີເນາະ ກໍແປກໃໝ່ດີ. ໂອເຄ ຕ້ອງມາລອງ ຕ້ອງມາລອງເນາະ. ຕິນາວ່າຕ້ອງມາລອງ. ຕິນາໄດ້ຄ່າສະປອນເຊີບໍ່? ບໍ່ໄດ້ ກໍບໍ່ ບໍ່ໄດ້ເລີຍ. ແລ້ວຕິນາໄດ້ຈ່າຍເງິນບໍ່ມື້ນີ້? ຈ່າຍ. ເຮົາກິນຄືກັນເນາະ ແຕ່ວ່າລົດຊາດບໍ່ຄືກັນ. ແມ່ນ ເພາະວ່າຂອງຕິນາຈະຫຼາຍເລື່ອງ ຫຼາຍເລື່ອງ. ທຳມະດາ. ໜ້າຫັ້ນບໍ່ເລີຍ. ຈັ່ງໃດ? ປຸກດີ ປຸກດີ. ເປັນຄົນແບບມັກ ເຕັມ 10 ໃຫ້ ເຕັມ 10 ໃຫ້ເທົ່າໃດ? ເອົາຄວາມຈິງມາ ຫຼືວ່າເອົາສະປອນເຊີ? ບໍ່ມີສະປອນເຊີເນາະ ຣີວິວແບບຣຽວລິຕີ ໃຫ້ 8.5 ຫຼາຍໂພດ. ຕິນາກຳລັງຊອກຫາເຈລີຢູ່. ຮູ້ບໍ່ວ່າເຈລີນີ້ນະ ມາຈາກກາເຟ. ນີ້ແມ່ນຫວາ? ຊິມ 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 ຊິມ. ມັນກໍຍັງເປັນແບບເຈລີເນາະ ແຕ່ວ່າມັນແບບມີກາເຟຊີ້ນະເນາະ. ແປກດີ. ມັນຕ້ອງຈັ່ງຊີ້ ແບບຮ້ານມັນຕ້ອງມີອີ່ຫຍັງທີ່ເປັນເອກະລັກ. ຮ້ານອື່ນບໍ່ເຫັນເນາະ. ຮ້ານອື່ນບໍ່ມີ. ແລ້ວກໍບໍ່ເຫັນຮ້ານໃດໃສ່ເມລອນໃສ່ນີ້ນະ. ຄັນໄອສ໌ລາເຕ້ກໍເປັນໄອສ໌ລາເຕ້ ນ້ຳກ້ອນກັບກາເຟ ແຕ່ນີ້ມັນປົນ. ຕ້ອງຟັງຕິນາເດີ ເພາະລາວເປັນເອັກສເປີດ. ເສົາອາທິດບໍ່ເຫັນຫຍັງ. ຊອກລອງຮ້ານກາເຟ ມານັ່ງລົມກັນ. ມື້ນີ້ເຮົາຈະມາລົມກັນເລື່ອງ ເປັນຈັ່ງໃດປີໃໝ່? ເພິ່ນລະລາຍຢູ່ ເປັນສາວຫວຽດ. ໄປໂຮຈິມິນມາ ຊິຖາມເພິ່ນ. ໂອ້ຍ ລາວລຽນມາຢູ່ຫວຽດ ເຂົາສົນໃຈ ຖ້າແມ່ນມ່ວນແລ້ວປີໜ້າເຂົາວ່າຊິໄປເຂົ້າດາວຢູ່. ເພິ່ນຢາກຮູ້ອີ່ຫຍັງອະ? ເພິ່ນຢາກຮູ້ເອົາຕອນເຂົ້າດາວຢູ່ຊະ ເຂົ້າດາວຢູ່ຫວຽດເປັນ ເພາະວ່າດຽວເນາະ ທຳອິດເຂົາຖາມຜູ້ຫວຽດວ່າໄປເຂົ້າດາວຢູ່ຫວຽດມ່ວນບໍ່? ໂອ້ຍ ບໍ່ມ່ວນດອກ ເພາະວ່າຄົນຫວຽດເຂົາເຈົ້າບໍ່ຄ່ອຍເຮີປານໃດວ່າຊັ້ນ. ເຂົາ ໂອ້ຍ ບໍ່ໄດ້ ເພາະວ່າເຂົາຊິສະຫຼອງກັນຕອນເດັກຫວຽດບາດດຽວ. ແມ່ນ ຖ້າເຮົາໄປປຽບທຽບແບບວ່າ ໄປຊ່ວງກຸດຈີນກັບຕົວນີ້ເນາະ ແນ່ນອນແລ້ວກຸດຈີນມັນຄືຊິແບບວ່າຮືຮາຫັ້ນນະ ແຕ່ວ່າຖ້າທຽບບ້ານເຮົາກັບບ້ານເຂົາເຈົ້າຫັ້ນນະ ເຮົາບໍ່ວ່າ ບທຽບບ້ານເຮົາກັບບ້ານເຂົາເຈົ້າຫັ້ນນະ ໄດ້ຊ່ວງເຂົ້າດາວ ເຂົາວ່າບ້ານເຂົາເຈົ້າແບບມ່ວນກວ່າເຮົາເນາະ. ເຂົາບອກເລີຍກ່ອນ ເຂົາບອກເພິ່ນກ່ອນວ່າ ໜຶ່ງເນາະ ເຂົາເຈົ້າຕົກແຕ່ງແບບສະຖານທີ່ເນາະ ຄືແບບຄຣິສມາສອີ່ຫຍັງຈັ່ງຊີ້ນະ ແບບເຂົາເຈົ້າຈະເຫັນເລີຍວ່າແບບມັນແບບເຟສທີຟຫັ້ນນະ ບ້ານເຂົາເຈົ້າຫັ້ນນະ ແບບ ເພິ່ນຮູ້ບໍ່ ເພາະວ່າພວກເຂົານະ ບໍ່ສາມາດໃຫ້ແທັກຊີນະໄປບ່ອນນັ້ນໄດ້ ພວກເຂົາຕ້ອງໄດ້ຈອດຢູ່ກາງທາງເລີຍ ແລ້ວເຂົາກໍຍ່າງໄປ ເພາະວ່າຄົນມັນຫຼາຍແຮງ. ບ່ອນນັ້ນເປັນບ່ອນ ເຂົາ ແມ່ນ ເຂົາຊິເຂົ້າດາວ ແຕ່ມັນກໍເປັນຄ້າຍໆໃນເມືອງຫັ້ນນະ ຄືແບບວ່າຄົນຫຼາຍແຮງນະ ແບບຫຼາຍອີ່ຫຼີ ແລ້ວດຽວເຂົາຊິເອົາວິດີໂອຕັດມາໃຫ້ເບິ່ງ. ເພິ່ນກໍສະແດງວ່າຄົນຫວຽດເຂົາກໍ ອຸ້ຍ ສະຫຼອງມ່ວນ ເຂົາຈະສະຫຼອງແບບນີ້ ເພາະວ່າກ່ອນໜ້າທີ່ວ່າເຂົາຊິໄປເຂົ້າດາວອີ່ຫຼີ ແບບໄປປາຕີ້ກັບໝູ່ ເຂົາໄປກັບໝູ່ຄົນຫວຽດ ໄປກັບໝູ່ຄົນຫວຽດ ແລ້ວລາວພາເຂົາຂີ່ລົດອ້ອມເມືອງຫັ້ນນະ ແບບເຂົາເຈົ້າຫັ້ນນະ ຫຼາຍໆຄົນເລີຍ ຄອບຄົວຢູ່ໃນຫວຽດນາມຫັ້ນນະ ເຂົາເຈົ້າຂີ່ລົດໄປສະຖານທີ່ທີ່ມັນເປັນໂລງ ບາງບ່ອນກໍແບບວ່າແຄມນ້ຳຫຍັງຫັ້ນນະ ເຂົາເຈົ້າໄປຖ້າເບິ່ງພູ ແລ້ວເຂົາເຫັນແລ້ວແບບວ່າ ມັນກໍໃຫ້ອາລົມຄືຕອນວັດຊາດເຮົາຫັ້ນນະ ທີ່ແບບຄົນໄປທາດຫຼວງຈັ່ງຊີ້ນະ ແຕ່ແບບເຂົາວ່າ ວັດຊາດ ທຽບກັບວັດຊາດ ເຂົາວ່າຄັກເລີຍ ແບບຮູ້ສຶກວ່າແບບເຂົາເຈົ້າແບບ ເຂົາເຈົ້າອີ່ຫຍັງ ເຂົາເຈົ້າກໍແບບອິນນະ ກະ ເຂົາເຈົ້າອິນໄດ໋ ບອກກ່ອນເດີວ່າແບບສິ່ງໜຶ່ງທີ່ແບບ ຄັ້ງແລ້ວເຂົາໄປເຂົາກໍຮູ້ສຶກ ແຕ່ວ່າຄັ້ງນີ້ນະ ແບບເຂົາຮູ້ສຶກແບບຫຼາຍກວ່າເກົ່າທີ່ເຂົາມາຄົນຫວຽດນາມ ແບບ ໂອເຄ ເອົາເລື່ອງລັກສະນະກ່ອນເນາະ ເອົາລັກສະນະກ່ອນເນາະ ຜູ້ຍິງນະ ແບບໂຄດງາມນະ ງາມແບບອ້າປາກນະ ງາມແບບອ້າປາກຄັກອີ່ຫຼີ ງາມ ຜູ້ສາວຫວຽດ ງາມແຮງ ງາມແຮງ ບໍ່ເຊື່ອຖາມອີ່ຫ່າໄດ້ ອີ່ຫ່າເປັນອັນນັ້ນ exception ເນາະ exception ໃສ່ອີ່ຫ່າ ເວົ້າບາບມັນບໍ່ຢູ່ນີ້ກັນເລີຍວະ ແຕ່ກໍງາມຢູ່ ເຮົາ insert ໜ້າມັນຢູ່ນີ້ ເນາະ insert ໜ້າມັນ ມີອີ່ຫ່າ ແລ້ວກໍລອງຄອມເມັນມາເບິ່ງວ່າມັນງາມຫຼືບໍ່ງາມ ເຮົາຊິເຮັດໂພລເນາະວ່າ ຜູ້ສາວຮ່າໂນ້ຍໄດ້ໜ້າຫ່ານະ ແຕ່ວ່າແບບຜູ້ສາວນະ ແບບງາມຫັ້ນນະ ມັນບໍ່ໄດ້ງາມແຕ່ແບບລັກສະນະໃດ ເທສຂອງການແຕ່ງໂຕອີ່ຫຍັງທຸກຢ່າງນະ ທີ່ນາງແບບສຸດຍອດນະ ສະໄຕລ໌ເກົາຫຼີຫວາ? ອັນທີສອງມາ ມັກ ຄັ້ງກ່ອນທີ່ໄປກໍຮູ້ສຶກຈັ່ງຊັ້ນຢູ່ແລ້ວ ເຂົາມາຄວາມນີ້ ເຂົາເຈົ້າແບບມີຄວາມຄອມເພຕິບ ໃນເລື່ອງຂອງວຽກ ໃນເລື່ອງຂອງ knowledge ນະ ຄອມເພຕິບແບບບໍ່ມີໃຜຢຸດນິ່ງຊີ້ນະ ແລ້ວກໍແບບບໍ່ຮູ້ນະ ມັນກໍແບບເປັນເຊນສ໌ໜຶ່ງທີ່ຮູ້ສຶກວ່າຢາກຢູ່ອ້ອມຈັ່ງຊັ້ນ ເພາະວ່າ ໂອເຄ ມັນກໍມີຫຼາຍມຸມເນາະ ບາງມຸມມັນກໍເປັນແບບ ມັນຈະເປັນລັກສະນະວ່າຈັ່ງໃດວະ ແບບມັນກໍມີຄວາມກົດດັນເນາະ ຖ້າແບບແມ່ນໃຜທີ່ແບບບໍ່ມັກຄວາມກົດດັນກໍອາດຈະແບບ ອາດຈະບໍ່ມັກ ແຕ່ວ່າເຂົາເບິ່ງໃນມຸມໜຶ່ງ ມັນຈະຜັກດັນໃຫ້ເຮົາຫັ້ນນະ ຢາກກ້າວໄປຕະຫຼອດ ເພາະວ່າ ພັດທະນາຕົວເອງ ແມ່ນ ເພາະວ່າແບບຄົນອື່ນພັດທະນາຊີ້ນະ ກັບອັນເລື່ອງນີ້ມີແທ້ໃດ໋ ແບບທີ່ວ່າແບບບາງເທື່ອຄືເຂົາຢາກພັດທະນາ ແຕ່ວ່າອ້ອມຂ້າງ ສິ່ງແວດລ້ອມເຂົາມັນບໍ່ມີໃຜແບບເປັນຈັ່ງຊັ້ນນະ ບາງຄົນນະ ມີຮອດວ່າຄັນຕົວເອງຊິບືນກໍອາຍກໍມີໃດ໋ ລັກສະນະນັ້ນນະ ແຕ່ວ່າອັນນີ້ຄືແບບຖ້າແມ່ນໃຜມີລັກສະນະເປັນແບບນັ້ນ ແລ້ວຄັນໄປຢູ່ໃນ environment ແບບນັ້ນຫັ້ນນະ ກໍຄືຖືວ່າແບບບໍ່ໄດ້ມີຄວາມອາຍ ຫຼືວ່າຄົນອື່ນກໍເຮັດຈັ່ງຊີ້ນະ ຕົວເອງບໍ່ເກັ່ງແຮ່ງອາຍ ສະແດງເຮົາຕ້ອງ improve ຕົວເອງຕະຫຼອດ ແມ່ນໆໆ ເຂົາມັກ ເຂົາມັກ ເຂົາມັກເຂົາເຈົ້າແຮງ ມັກການແຂ່ງຂັນວ່າຊັ້ນຊະ ມັກ ມັກ ເພາະວ່າມັນ ຄວາມກົດດັນ ມັກ ມັກ ເປັນບ້າ ແລ້ວກໍ ນັ້ນແຫຼະ ເອົ້າ ແບບ ອັນນັ້ນເປັນສິ່ງທີ່ວ່າມັກເຂົາເຈົ້າ ແລ້ວກໍບ້ານເມືອງເຂົາເຈົ້າກໍຖືວ່າແບບລະບົບ transportation ອີ່ຫຍັງກໍຖືວ່າດີນະ ອັນນັ້ນ ວັງວຽງ ທຳອິດທີ່ວ່າຊິໄປເຂົ້າດາວຢູ່ວັງວຽງແລ້ວ ຖາມໝູ່ຫຼາຍໆຄົນແລ້ວ ໝູ່ບໍ່ແນະນຳ ມັນເປັນຈັ່ງໃດວະ ຢູ່ວັງວຽງ ເພາະວ່າວັງວຽງປີໃໝ່ມັນຄືຊິບໍ່ມ່ວນ ມັນຄືຊິມິດງຽບເຫງົາ ກໍເລີຍວ່າປ່ຽນໃຈມາເຂົ້າດາວຢູ່ວຽງໄຊ ໄປເຂົ້າດາວຢູ່ຫວຽດລາວ ດີຫວະ ດີ ໂອ້ຍ ດີເຈເປີດເພງມ່ວນໆ ຊິວ່າມ່ວນຢູ່ ດີເຈເພງມ່ວນ ແລ້ວແບບປານກິນເບຍເລີຍນະ ໄດ້ບໍ່ຊິ ບໍ່ໄດ້ ໄດ້ເຕັ້ນ ໄດ້ເຕັ້ນ ໄດ້ເມົາ ຫຼັງຈາກປີໃໝ່ມາແລ້ວ ທີ່ນາງຮູ້ສຶກຈັ່ງໃດກັບຊີວິດ? ຮູ້ສຶກວ່າຈິດວິນຍານມັນຍັງຢູ່ນຳປີໃໝ່ຢູ່ ຢູ່ນຳແບບບຸນຢູ່ ມັນຍັງບໍ່ມາ ແມ່ນບໍ່? ເຮັດວຽກກໍເປັນເບີໆ ອາດຈະໃຊ້ເວລາແບບທິດໜຶ່ງສອງທິດເນາະ ເຂົ້າມາກ່ອນ ເຂົາກໍເຫັນໂພສ ມີຄົນໂພສອະ ວ່າ ແບບປີໃໝ່ຂອງເຂົາເຈົ້າຫັ້ນນະ ແມ່ນສຕາດອັນ February ເພາະວ່າ January ຫັ້ນນະ ເປັນອັນຄ້າຍໆກັບວ່າເປັນອັນທົດລອງ ເປັນແບບວ່າຊ່ວງເວລາທົດລອງຂອງປີໃໝ່ ແລ້ວອັນຊິສຕາດອັນນີ້ກໍປີໃໝ່ແທ້ໆນະ ແມ່ນເດືອນ 2 ເດືອນ 1 ຍັງລ່ອງລອຍຍັງມ່ວນຢູ່ ແມ່ນ ອາດຈະເປັນໄປໄດ້ ອັນນີ້ກໍຍັງລ່ອງລອຍຢູ່ ແບບວ່າ ເຮີ້ຍ ອີ່ຫຍັງວະ ອີ່ຫຍັງກໍຈູນບໍ່ເຂົ້າ ລືມໆ ເບີໆ ເຮັດວຽກກະລົງແບບລົງນຳໂຄລີກເນາະ ບໍ່ເລື່ອງ ເນາະ ຕ້ອງພິຈາລະນາແລ້ວ ຕ້ອງພິຈາລະນາສະໝອງຕົວເອງໄປລະ. ເອົາ ເງິນບໍ່ມີ ຄິດບໍ່ອອກ ກຳລັງຊອກເບິ່ງຢູ່. ເຄ ໂຄຊນິຕາ. ແລະນີ້ກໍຄືກິດຈະກຳທີ່ມາເຈີກັນເນາະ ຖ່າຍຮູບນັ້ນເອງ. ມື້ໜຶ່ງກັບຕີນາເນາະ ມື້ໜຶ່ງກັບລິຕາ. ໄດ້ຫຍັງແດ່ ໄດ້ຫຍັງແດ່ ນອກຈາກໄດ້ຮູບໄດ້ຫຍັງແດ່? ໄດ້ແລກປ່ຽນຄວາມຮູ້ກັນ ປະສົບການເລື່ອງບິສເນັສບໍ່ ເລື່ອງຊີວິດ ການເຮັດວຽກ ແລະມື້ຕໍ່ໄປເຮົາຍັງຊິມາລົມກັນອີກ. For old time's sake. Baby shark, baby shark, baby shark, mommy shark. ບາຍບາຍ ແລ້ວມື້ໜ້າມາເມົາມອຍຫອຍສັງ. ຮອດບ້ານແລ້ວ.